ອ້າວ ສຸກສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບ. ອ້າວ ໃນມື້ນີ້ກະບ່າວລອນຢູ່ທີ່ບ້ານດົງມ່ວງໄຂ່ເນາະພີ່ນ້ອງນີ້ ບ້ານດົງມ່ວງໄຂ່ ເມືອງທ່າແຂກ ແຂວງຄຳມ່ວນ. ອ້າວ ໃນຄລິບນີ້ກະບ່າວລອນກະຈະພາໄປເລາະເບິ່ງບຸນບັ້ງໄຟພີ່ນ້ອງ ແນ່ ບຸນບັ້ງໄຟປະຈຳປີຢູ່ທີ່ບ້ານຕານເນາະ ບ້ານຕານ ເມືອງທ່າແຂກ ແຂວງຄຳມ່ວນ. ຕອນນີ້ກະຄົນກຳລັງຫຼັ່ງໄຫຼກັນໄປພີ່ນ້ອງເອີຍ. ໄປເບິ່ງນຳກັນວ່າບັນຍາກາດຢູ່ງານບຸນນີ້ຊິມ່ວນຊິມັນສ່ຳໃດເນາະ. ໄປ ມື້ນີ້ກະໄປແບບສະບາຍໆພີ່ນ້ອງນີ້ ເອົາລົດໄຟຟ້າໄປເນາະ ບໍ່ໄດ້ເອົາລົດຈັກໄປມື້ນີ້ ງົບແບບປະຢັດປະຢັດພີ່ນ້ອງເອີຍ. ໂອ້ ລົດຫຼາຍນະຊ່ວງນີ້ກະ. ທາງແວ່ບ້ານຕານກະຢູ່ທາງໜ້າພຸ້ນແຫຼະພີ່ນ້ອງເອີຍ. ໂອ້ ຊ່ວງນີ້ກະບຸນບັ້ງໄຟຫຼາຍພີ່ນ້ອງເອີຍ. ອີກປະມານວັນທີ 9 ຫາວັນທີ 10 ກະເປັນບຸນບັ້ງໄຟບ້ານຖ້ຳ ສ່ວນມື້ນີ້ກະເປັນເຂດບ້ານຕານເນາະ. ບາດນີ້ຮອດທາງແວ່ແລ້ວ ນີ້ ອັນນີ້ຈະເປັນທາງແວ່ເນາະນີ້. ຄົນຄືຊິຫຼາຍນະພີ່ນ້ອງເອີຍ. ທາງດິນແດງຄືເກົ່າພີ່ນ້ອງເອີຍ. ກະຄລິບບ່າວລອນລົງກ່ອນໜ້ານີ້ເນາະ ບ້ານຕານ. ຕອນນີ້ເຂົາເຈົ້າກຳລັງຈູດ ກຳລັງເມົາມັນພີ່ນ້ອງເອີຍ. ແຕ່ນີ້ຫາມືດພຸ້ນແຫຼະເຂົາເຈົ້າຈູດຫາ ເພາະວ່າບັ້ງໄຟມັນມີຫຼາຍບັ້ງເນາະ ປ່ຽນກັນຂຶ້ນ. ເຊິ່ງປີກາຍນີ້ກະບ່າວລອນກະໄດ້ໄປຖ່າຍໃຫ້ເບິ່ງແລ້ວເນາະ. ປີນີ້ກະໄປເບິ່ງອີກ ໄປເບິ່ງວ່າປີນີ້ນີ້ຊິຄຶກຄື້ນສ່ຳໃດ. ເພິ່ນຈັດງານກະຈັດຢູ່ໃນວັດພີ່ນ້ອງເອີຍ ວັດບ້ານຕານ. ກະບໍ່ຢາກຄັກປານໃດເນາະ ເຂດວັດນະກະມັນຢາກຫ້ອມເນາະ ເນື້ອທີ່ບໍ່ຢາກກວ້າງປານໃດ. ເຮືອນຄົນຫຼາຍພີ່ນ້ອງເອີຍ. ໂອ້ ເສັ້ນທາງນີ້ຊິໂຫດ ຖ້າຊ່ວງຍາມຝົນນີ້ ໂອ້ຍ ຂຸມຫຼາຍພີ່ນ້ອງເອີຍ ເສັ້ນທາງກະບໍ່ໄກປານໃດພີ່ນ້ອງເອີຍ ທາງແວ່ນີ້ກະໄປອີກຈັກໜ້ອຍເນາະ. ໂອ້ ແຖວນີ້ມີສັງວຽນໄກ່ເດ້ພີ່ນ້ອງນີ້ ເຈົ້າມາຕີໄກ່ເນາະ. ແລ່ນໄວບໍ່ໄດ້ພີ່ນ້ອງເອີຍ ຢ້ານລົ້ມ. ນີ້ເບິ່ງເຂົາເຈົ້າກິນເບຍ ບຸນບ້ານທັງທີເນາະ ກິນເບຍແລ້ວ. ນີ້ ອັນນີ້ກະ ໂອ້ ຄົນຫຼາຍ ເຂົາເຈົ້າໃສ່ເສື້ອຄືປີໃໝ່ເລີຍພີ່ນ້ອງເອີຍ ໃສ່ເສື້ອເປັນທີມເນາະ ສົງໄສແບບທີມຈູດບັ້ງໄຟ ທີມງານ. ໂອ້ ຄົນມາຫຼາຍເດ້ ເບິ່ງລົດຫຼາຍນະ. ແຕ່ລະເຮືອນເຂົາເຈົ້າກໍຈະກິນເບຍພີ່ນ້ອງເອີຍ. ເອົາ ເລາະໄປເລື້ອຍໆ ອັນນີ້ຈະເປັນທົ່ງນາເນາະ. ຮອດທາງແວ່ເຂົ້າວັດແລ້ວ. ນີ້ ອັນນີ້ຈະເປັນທາງແວ່ ໂອ້ ເຂົາເຈົ້າຈູດໝາກຫຍັງເນາະນີ້ ໝາກແຕກບໍ່? ໂອ້ ບັ້ງໄຟໃຫຍ່ຂຶ້ນແລ້ວເນາະ. ໂອ້ ຂຶ້ນລະ ໜ້າຈະເອົາລົດ ລົດເຂົ້າບໍ່ໄດ້ພີ່ນ້ອງເອີຍ ຕ້ອງຫາບ່ອນຈອດລົດກ່ອນ. ອາດຈະໄດ້ຝາກລົດພີ່ນ້ອງເອີຍ. ເລີ່ມເມົາແລ້ວພີ່ນ້ອງ ເມົາແຮງແລ້ວເນາະ ຊິເມືອເຮືອນແລ້ວ ກຳລັງມາພີ່ນ້ອງເອີຍ ເມົາແຮງ ເກີນໄປເນຍ ແຕ່ເວລາເນຍ ໄປຊິ ໄປ ໂອ້ ຝຣັ່ງມາ ປະເພນີລາວໜ້ອຍ ລາວເນາະ ເບິ່ງເນາະ ຊົມນຳກັນ. ກາງຄືນຄົນແຮ່ງຊິຫຼາຍພີ່ນ້ອງເອີຍ ໄປຖ້າເບິ່ງບ່ອນເພິ່ນຈູດບັ້ງໄຟ. ອັນນີ້ຈະເປັນບ່ອນງານບັ້ງໄຟ. ອັນນີ້ຈະເປັນບ່ອນແຂ່ງຂັນເນາະ ອັນນີ້ເນາະ ກໍຈະມີບັ້ງໄຟແຕ່ລະໜ່ວຍມາແຂ່ງກັນພີ່ນ້ອງເອີຍ. ນີ້ເນາະ ອັນນີ້ຈະເປັນທາງກຳມະການເພິ່ນ ກຳມະການເພິ່ນກໍເປັນຜູ້ຕັດສິນເນາະ ວ່າບັ້ງໄຟຂຶ້ນງາມແບບໃດແບບໃດ. ອັນນີ້ກໍຈະເປັນທີມງານນີ້ ໂອ້ ທີມງານມາແຕ່ທາງໃດເນາະນີ້. ມາເບິ່ງເນາະ ເພິ່ນຈະເສຍບັ້ງໄຟຂຶ້ນ. ມາແຕ່ບ້ານໃດເນາະ? ສາວບ້ານໃດ? ບ້ານຖ້ຳ. ໂອ້ຍ ສາວບ້ານຖ້ຳເນາະ. ໄດ້ ແປັບໜຶ່ງ ແປັບໜຶ່ງເດີ. ເອົາດິ ຊື່ຫຍັງເນາະ? ຊື່ຫຍັງ? ໂອ້ຍ ວ່າຊິຖ່າຍ ມາແລ້ວແມ່ ເອົາລົງຢູທູບ. ບ້ານຕານບໍ? ມາແຕ່ບ້ານຕານນີ້ບໍ? ບ້ານຕານນີ້ເນາະ. ຖ້າເບິ່ງບັ້ງໄຟ. ເອີຍ ຍັງຊິໄປ. ອໍ ເພິ່ນກຳລັງຊິຈູດນີ້ພີ່ນ້ອງ. ເອົາ ຖ້າເບິ່ງບັ້ງນີ້ພີ່ນ້ອງ ເພິ່ນກຳລັງເອົາຂຶ້ນເນາະນີ້. ບັ້ງບໍ່ໃຫຍ່ປານໃດເນາະ ຖ້າເບິ່ງນຳກັນ. ນົກນະ. ເບິ່ງເສື້ອລາວພີ່ນ້ອງ ໂອ້ ຄັກຂະໜາດເສື້ອ. ໂອ້ ຊູມເສື້ອກັນ. ເສື້ອຂອງແທ້ເນາະ. ຢູ່ຮ້ານເນາະນະ ກຳລັງຂຶ້ນໄປບັ້ງຕໍ່ໄປເນາະ ບາດນີ້. ເອົາ ມາເບິ່ງນຳກັນພີ່ນ້ອງ ບັ້ງນີ້ຊິຂຶ້ນງາມຫຼືບໍ່? ນີ້ ລຸ້ນນີ້ແບບຈັບເອົາເລີຍພີ່ນ້ອງເອີຍ. ແອັດ ໜຶ່ງ ສອງ ສາມ ແອັດ ໄປໃສ? ເອົາເບິ່ງກ່ອນນີ້ ແອັດ ໜຶ່ງ ສອງ ສາມ. ງາມໆ ພີ່ນ້ອງ. ໂອ້ ຊູມໄດ້ແຕ່ຊ່ຳນີ້ພີ່ນ້ອງເອີຍ. ຄວັນເຕັມເລີຍເນາະ. ຖືວ່າງາມໆ ເຈົ້າຂອງບັ້ງໄຟເພິ່ນ. ງາມຫຼາຍ ງາມຫຼາຍ. ຖືວ່າປີນີ້ແມ່ນບັ້ງໄຟບໍ່ຫຼາຍປານໃດພີ່ນ້ອງເອີຍ. ປີກາຍນີ້ຫຼາຍເດ້ ເຕັມເລີຍແຖວນີ້. ປີນີ້ບໍ່ຫຼາຍ. ມາເບິ່ງບັ້ງນີ້ພີ່ນ້ອງ ບັ້ງນີ້ຢູ່ຕ່ຳເນາະນີ້ ບ່ອນຈູດບ່ອນຢູ່ເທິງ. ໂອ້ ຂຶ້ນງາມມາກ ຂຶ້ນງາມມາກບັ້ງນີ້. ປິ່ນກ້ອງນຳຈົນບໍ່ທັນພີ່ນ້ອງ. ທີມງານໃຫ້ລາວເນາະນີ້ ວ່າໄປ ໄປ. ຄົນຫຼາຍເນາະ.ອ້າວ ຕອນນີ້ເຮົາກໍໄດ້ອອກເມືອແລ້ວເນາະ ເພາະວ່າປີນີ້ບໍ່ປານໃດພີ່ນ້ອງເອີຍ ບັ້ງໄຟບໍ່ຫຼາຍຄືປີກາຍນີ້ເນາະ ກໍຖືວ່າສົມມາພາຄວນ ເຖິງເວລາກັບແລ້ວ. ກໍຄັກຢູ່ພີ່ນ້ອງເອີຍ ຖ້າກິນເບຍເມົາຫຍັງກັນເນາະ ສ່ວນຫຼາຍເຂົາເຈົ້າກໍກິນເບຍ ແລ້ວກໍຈູດບັ້ງໄຟ. ປີນີ້ຄົນເຂົາເຈົ້າບໍ່ໄດ້ມາແຂ່ງຫຼາຍປານໃດ. ເອົ້າ ສຳລັບໃນຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ຖ້າມັກບັນຍາກາດແບບນີ້ກໍຢ່າລືມກົດໄລ ກົດຕິດຕາມບ່າວລອນ ເພື່ອບໍ່ພາດຄລິບໃໝ່ໆເນາະ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.